ສຽງເພິ່ນສູງ ໂອ້ຍ ພີ່ນ້ອງເອີຍ ຕັດພາບມາທາງພໍ່ຂອງນ້ອງງາມກະເຮັດໄປສັງເດ ອຸກລຸກຄຸກຄຸຢູ່ພີ່ນ້ອງເນາະ ບັດນີ້ເນາະ. ຢູ່ພີ່ນ້ອງເອີຍ ເອົ້າ ຢ້ານແລ້ວບໍ່ ຈັ່ງໄປກ່ອນພີ່ນ້ອງເອີຍ. ຍັງເດພີ່ນ້ອງເນາະ. ເພິ່ນເດ້ ເພິ່ນມີເຮືອນຫໍເພິ່ນຢູ່ເດ້ ຢູ່ຫັ້ນ ໄປເປັນໂຕເດ້ພີ່ນ້ອງເອີຍ ເພິ່ນມາຈ້ຳເນາະ. ເພິ່ນຈົ່ມໄປຊັ້ນພີ່ນ້ອງ ມັນລຶກກຶກກັກ ລຶກກຶກກັກຢູ່ເນາະ. ພາສາຂອງເພິ່ນນັ້ນແຫຼະ ເຂົ້າໄປໃກ້ເດ້ ບຸນເດ້. ກ່ອນຊິຂຶ້ນເຮັດພິທີ ນີ້ພີ່ນ້ອງເອີຍ ພີ່ນ້ອງໄດ້ຮັບໄດ້ຟັງກັນກ່ອນເນາະ ເພື່ອເພິ່ນອັນເມັ້ນມາບອກ. ມາຈະໂດຍນຳກັນ ແລ້ວບັດນີ້ເນາະ. ໂອ້ຍເນາະ ແລ້ວລະບໍ່ນີ້ເນາະ? ເພິ່ນເອີ້ນວ່າຫຍັງກໍອັນ ເພິ່ນເອີ້ນວ່າເຮັດຫຍັງອັນນີ້? ເພິ່ນເອີ້ນພິທີຫຍັງບໍ່? ແລ້ວແຫຼະ. ໂດຍ ໂດຍເນາະ ບໍ່ເປັນຫຍັງພີ່ນ້ອງເນາະ ເສັດສິ້ນທາງພິທີກຳເພິ່ນພີ່ນ້ອງເນາະ ທາງເຮົາກະບໍ່ເຄີຍເຫັນພີ່ນ້ອງເນາະ. ໄປພີ່ນ້ອງ ຕິດຕາມຮັບຊົມພາບບັນຍາກາດທາງບ້ານຂອງນ້ອງນ້ຳເຮືອນງາມພີ່ນ້ອງເນາະ. ພິທີນີ້ແຫຼະ ຂຶ້ນເຮືອນຂຶ້ນຊານ ທາງພາກເພິ່ນວ່າເປັນແນວໃດພີ່ນ້ອງເນາະ. ເຮົາກະຊິໄປຕີກອບໃຫ້ເພິ່ນກະບໍ່ໄດ້ພີ່ນ້ອງເນາະ. ເພິ່ນນັບຖືມາຈາກລຸ້ນສູ່ລຸ້ນກະເລື່ອງຂອງເພິ່ນພີ່ນ້ອງເນາະ. ເຮົາມີໜ້າທີ່ເປັນສະພານບຸນກະຂໍອະນຸຍາດເປັນແຕ່ສະພານບຸນພີ່ນ້ອງເນາະ. ຄຳແນະນຳກະໃຫ້ໄດ້ໜ້ອຍໜຶ່ງເນາະ ບອກເດັກນ້ອຍນະບອກງ່າຍ ບອກຜູ້ໃຫຍ່ນີ້ກະຊິບອກຍາກພີ່ນ້ອງເນາະ. ວາຈາໃດເວົ້າບໍ່ສຸພາບ ຫຼືວ່າບໍ່ຖືກບໍ່ຄວນກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ພີ່ນ້ອງເນາະ. ມື້ນີ້ໄປຕິດຕາມຮັບຊົມພາບບັນຍາກາດ. ຕັດພາບມາບາດນີ້ກະເອົາເປັນວ່າກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ຢູ່ທາງເຮືອນຂອງນ້ອງນ້ຳເຮືອນງາມພີ່ນ້ອງເນາະ. ເປັນ EP ທີ 2 ເດີພີ່ນ້ອງເນາະ. ກະຮອດເວລາຊິຂຶ້ນໄປຜູກຂໍ້ຕໍ່ແຂນເນາະ ອວຍພອນອວຍໄຊໃຫ້ນ້ອງເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ຂຶ້ນເຮືອນໃໝ່ໃສ່ຫຍ້າງາມ ກະຂໍໃຫ້ຢູ່ເຢັນເປັນສຸກພີ່ນ້ອງເນາະ. ໄປຕິດຕາມຮັບຊົມພາບບັນຍາກາດທາງບ້ານນ້ອງນ້ຳກັນອີກເລັກນ້ອຍພີ່ນ້ອງເນາະ. ເວົ້າກັນຫຼາຍຢາຍກັນຫ່າງພີ່ນ້ອງເນາະ. ຂຶ້ນມາເທິງເຮືອນເທິງຊານ ເອົ້າ ຍັງບໍ່ມີຮອດຄົນເທິງເຮືອນນີ້ເນາະ. ຢູ່ທາງນີ້ພີ່ນ້ອງເອີຍເນາະ ຊາວບ້ານຊາວຊ່ອງເພິ່ນ ນ້ອງໄຊກໍເຂົ້າມາຮ່ວມນຳພີ່ນ້ອງເນາະ ມາຮ່ວມສະແດງຄວາມຍິນດີທັງນ້ອງນ້ຳ ແລະກໍທັງນ້ອງນ້ອຍເນາະ. ຕຳກະປີນີ້ແມ່ນເບິດເລີຍນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນ້ອງນ້ຳເນາະ. ເຈັດບໍ່? ບໍ່ແມ່ນ ອັນນີ້ບໍ່ແມ່ນບໍ່? ເອົາ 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 ລູກຈະເບິດນີ້ ໜຶ່ງ ສອງ ສາມ ສີ່ ຈັບ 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 ເອົາ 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 ປົກກະຕິຕ້ອງສາມເທື່ອຕິ. ໝໍທຳເພິ່ນພີ່ນ້ອງເນາະ. ຕື່ນສວຍໄດ້ເຮືອນໃໝ່ແລ້ວ. ໂດຍ ເອົາ ສາທຸ. ໂອ້. ຈັ່ງໃດບາດນີ້? ຜູກເລີຍໄດ໋ ຜູກເລີຍເນາະ. ບໍ່ມີຫຍັງໄດ໋ພີ່ນ້ອງເນາະ. ໃຫ້ຜູ້ໃຫຍ່ ອັນເຖົ້າແກ່ເພິ່ນຜູກກ່ອນ ປ່ຽນກັບເຂົ້າບາດນີ້. ຜ້າຂັນກໍງາມຊ້ຳພີ່ນ້ອງເອີຍເນາະ. ເບິ່ງ ພຸ້ນແຫຼະ ເອົາໄປຈັ່ງ ໂດຍ. ໄກ່ເປັນໂຕເລີຍພີ່ນ້ອງເອີຍເນາະ. ໄກ່ຜູກໂອກບາດໃຫຍ່. ໄກ່ຕີນະ ໄກ່ຕີບໍ່? ໄກ່ຕີເລີຍ. ໂອ້ ໄກ່ຕີເລີຍບໍ່? ໄກ່ຕີຕົ້ມພີ່ນ້ອງເອີຍ. ໂອ້ ໂຕໃຫຍ່ເຈົ້າບໍ່? ເອົາເນາະ ກ້ອງກໍຊິຫຼາຍໆແດ່ເດີພີ່ນ້ອງເດີເນາະ ເພາະວ່າເຮືອນຫຼັງນີ້ມີຫຼາຍຄົນເຮັດເດ້ພີ່ນ້ອງເອີຍ. ທີມງານຄົບເລີຍນີ້ ທີມງານຕາບອດ ມີແຕ່ພວກຢ້ານແສງພີ່ນ້ອງເອີຍ. ບໍ່ ໝູ່ໃສ່ເທ່ນະ ກໍເລີຍຢາກໃສ່ນຳວ່າ. ໂດຍ. ເພິ່ນບໍ່ໄດ້ໃສ່ເສື້ອມັນເດ້ພີ່ນ້ອງເອີຍ ເພິ່ນເອົາສີຊົມພູຂອງເພິ່ນ ເພິ່ນມັກສີຊົມພູວ່າຊັ້ນເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ ເນາະ. ທາງນ້ອງເຮງເພິ່ນກໍມາຮ່ວມຍິນດີເດີພີ່ນ້ອງເນາະ. ທາງເຮົາກໍມາທາງບ່າວບຸນ ສາລະວັນ ທາງວຽງຈັນ ລຸງໜວດ ບ່າວບຸນ ບ້ານປ່າ ບ່າວຊຽງເນາະ. ສະບາຍດີທາງບ່າວຍາວໂດຍເນາະ ໂດຍ ໂດຍ ໂດຍ. ບ່າວຍາວໃຫ້ຂຶ້ນມາເນາະ. ທີມງານຂຶ້ນມາເກືອບຄົບແລ້ວແຫຼະພີ່ນ້ອງເນາະ. ຍັງບໍ່ຮູ້ວ່າອີກສ່ວນໜຶ່ງເພິ່ນໄປຕິດຄ້າງວຽກງານຢູ່ທາງໃດພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ຮຶບ ລູກຊອຍລອຍນ້ຳກໍມາບາດ. ພາສາຊົນເຜົ່າເດີພີ່ນ້ອງເດີເນາະ. ອັນໃຜ ອັນປ້າລຸງ FC ທ່ານໃດ ອັນຟັງອອກແປເຂົ້າໃຈກໍເມັ້ນມາບອກແດ່ເດີເນາະ ພີ່ນ້ອງເນາະ. ຈັກວ່າໄດ້ຍິນສຽງຫຼືບໍ່ພີ່ນ້ອງເນາະ ສຽງເພິ່ນສວດເນາະ. ໂອ້ຍ ໄກ່ຕີ ໄກ່ຕີ. ເອົາໂຕໃຫຍ່ໂພດເນາະ ເອົາໄກ່ຂວັນກັນນ້ອຍໆ ເບິດ ເບິດຄູ່ເລີຍເນາະນີ້ ເບິດຄູ່ເບິດ ນ້ອງເພິ່ນກໍຍໍບໍ່ແຂງ ຂໍ້ແຂນບໍ່ແຂງພີ່ນ້ອງເນາະ. ມັນສົມກັບເຮືອນຫຼັງໃຫຍ່ລາວກໍໄດ້ເນາະ. ກໍຄືຊິບໍ່ເປັນຫຍັງດອກເນາະພີ່ນ້ອງເນາະ. ຄິດດີທຳດີກໍບໍ່ເປັນຫຍັງພີ່ນ້ອງເນາະ. ພີ່ນ້ອງເນາະ ອັນທາງເຮົາກໍຊິຖອຍອອກມາໃຫ້ທາງຍາດພີ່ນ້ອງເພິ່ນຜູກຂໍ້ຕໍ່ແຂນກ່ອນ ທາງເຮົາກໍຊິເຂົ້າໄປຮ່ວມຍິນດີ ຜູກຂໍ້ຕໍ່ແຂນໃຫ້ນ້ອງນ້ຳເພິ່ນເນາະ ອວຍພອນອວຍໄຊໃຫ້ນ້ອງເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກເນາະ ພີ່ນ້ອງເອີຍ. ຂ້າງລ່າງກໍຊິງຽບໆ ພີ່ນ້ອງເນາະ ມື້ນີ້ກໍຈັກແນວໃດ ບອກບໍ່ຖືກຄືກັນພີ່ນ້ອງເນາະ. ທາງເພິ່ນໄປວຽກໄປງານເບິດແລ້ວບໍ່ພີ່ນ້ອງເນາະ. ດຽວໃຫ້ທາງອັນທີມງານເຮົາເກັບພາບເທິງໃຫ້ປ້າລຸງເບິ່ງເນາະ. ທາງເຮົາກໍຊິຂໍອະນຸຍາດມາສ່ອງຕາມໜ້າຕ່າງປ່ອງງຽບກ່ອນພີ່ນ້ອງເນາະ. ລັກເຂົ້າທາງນີ້ພີ່ນ້ອງເນາະ. ສະບາຍດີທາງບ່າວຈຽງເນາະ. ເອົາເນາະ ໂດຍ ຂອບອົກຂອບໃຈຫຼາຍ ທາງບ່າວເພິ່ງເຄີຍຫຼ້າຊິປີນປະຕູໜ້າຕ່າງກ່ອນພີ່ນ້ອງເນາະ. ຢາກເຕັມເລີຍເດີພີ່ນ້ອງເນາະ ທາງເທິງກໍໄດ້ເນາະ. ໃຫ້ຍາດຕິພີ່ນ້ອງເພິ່ນຜູກຂໍ້ຕໍ່ແຂນເອົາລູກເອົາຫຼານເພິ່ນກ່ອນເນາະ. ທາງເຮົາກໍຈຶ່ງຊິຂຶ້ນໄປຮ່ວມ ຂໍສະແດງຄວາມຍິນດີ. ໂດຍ ຂອບອົກຂອບໃຈຫຼາຍໆເຈົ້າ. ທາງບ່າວຊຽງເພິ່ນກໍເອົາຜ້າຜູກແຂນຍື່ນອອກມາໃຫ້ພີ່ນ້ອງເນາະ. ຄືຊິບໍ່ໄດ້ລົງຂ້າງລ່າງແຫຼະເນາະ ເຮົາກໍຊິຜູກແຕ່ຜູ້ຈຳເປັນເນາະ. ທາງນ້ອງນ້ຳນີ້ເນາະພີ່ນ້ອງ ທາງເຈົ້າຂອງເຮືອນເນາະ ກໍຮູ້ໆກັນນີ້ເນາະ. ເຮົາກໍຈັກຊິບອກເພິ່ນແນວໃດເນາະ ມີແຕ່ຂໍສະແດງຄວາມຍິນດີນຳເພິ່ນພີ່ນ້ອງເນາະ. ຊາວບ້ານກໍກຳລັງຫຼັ່ງໄຫຼເຂົ້າມາພີ່ນ້ອງເນາະ. ຊ່າງກໍມາເດີພີ່ນ້ອງເນາະ. ຢູ່ອັນເຈພຸ້ນເດ້ ວາງຕິດເພິ່ນເນາະ ຊ່າງເນາະ. ໃສ່ກໍມາເດີພີ່ນ້ອງເນາະ. ໃສ່ນະ ເບິ່ງສີໜ້ານ້ອງນ້ຳຄືຊິເລີ່ມຕຶງຄຽດໜ້ອຍໜຶ່ງພີ່ນ້ອງເນາະ. ບໍ່ວ່າໃຜແລ້ວເນາະ ກໍຍ່ອມມີຄວາມຕື່ນເຕັ້ນ ຄວາມດີໃຈເນາະ ຊ່ວງເວລາຂອງເພິ່ນ. ເພິ່ນກໍມີພີ່ນ້ອງເນາະ. ພີ່ນ້ອງເນາະ ອອກມານຳກ່ອນ ຈຶ່ງເຂົ້າໄປໃໝ່. ໂດຍເນາະ ໃຫ້ທີມງານເພິ່ນກັບພີ່ນ້ອງເພິ່ນຜູກຄໍຕໍ່ແຂນກັນກ່ອນພີ່ນ້ອງເນາະ. ສາມຮອບແລ້ວ ບໍ່ເພິ່ນຊິອອກໄປກໍບໍ່ໄດ້ພີ່ນ້ອງເນາະ ບໍ່ໃຫ້ອອກຈັກເທື່ອເນາະ. ສະບາຍດີທາງລຸງໜວດເນາະ. ໂດຍ ເຈົ້າ ສະບາຍດີ. ເພິ່ນນີ້ກໍສຸດຍອດເລີຍໄດ໋ເນາະ ງານນີ້ກໍຖືວ່າອີ່ມປາກອີ່ມທ້ອງໄປຫຼາຍພີ່ນ້ອງເນາະ. ສົມທົບທຶນດ້ານອາຫານ 10,000 ບາດບໍ່ເນາະ ລຸງໜວດເນາະ. ເນາະ ດີອົກດີໃຈນຳນ້ອງນ້ຳເພິ່ນຫຼາຍໆ ພີ່ນ້ອງເນາະ. ໂດຍເນາະ ໂດຍເນາະ ຊື້ຂອງ ຊື້ໂນ່ນນີ້ນັ້ນ ໂດຍເນາະ ໃຫ້ຢູ່ໃຫ້ກິນ ມາໃຫ້ທາງຄອບຄົວຂອງນ້ອງນ້ຳເພິ່ນເນາະ. ໂດຍ ທາງບ່າວເຜິ້ງນີ້ຍັງບໍ່ທັນມີ ລຸງໜວດເນາະ ທາງເຄີຍຫຼ້າຍັງບໍ່ທັນມີເນາະ ມີແຕ່ຕູດໄປແຖວນີ້ແຫຼະພີ່ນ້ອງນະ. ເອົ້າ ເວົ້ານົວຫົວມ່ວນພີ່ນ້ອງເນາະ. ໂດຍ ສະບາຍດີທາງນ້ອງປູນາ ມາກັບໃຜນ້ອງຫຼ້າ? ມາກັບບ່າວລາວ. ອໍ ບ່າວລາວໄປລາບເນາະ. ມາກັບໃຜອີກນ້ອງຫຼ້າ? ນ້ອງໄຊບໍ່? ຄືເຫັນນ້ອງໄຊນຳ. ໂດຍ ເນາະ ສາມສາວເພິ່ນພີ່ນ້ອງເນາະ. ນ້ອງປູນາອາຍຸຈັກປີນ້ອງປູນາ? 12 ປີ. 12 ນ້ອງໄຊເດ້ເນາະ 12 ຄືກັນບໍ່? 13 ປີ. 12 ໂດຍເນາະ. ໂດຍເນາະ. ເອົາໆ ຮ້ອນຂະໜາດພີ່ນ້ອງເນາະ ລໍຖ້າອີກສັກແປັບໜຶ່ງ ທີມງານເຮົາກໍປັດເຄຍກະເປົາມາຮ່ວມເຫື່ອຊ່ວຍແຮງກັນພີ່ນ້ອງເນາະ. ທາງເຮົາກໍຊ່ວຍສ່ຳນີ້ເນາະພີ່ນ້ອງເນາະ. ທາງບ່າວຊຽງເອົາມາໃຫ້ສອງເສັ້ນເນາະ ເສັ້ນລະ 20,000 ກີບ ສອງເສັ້ນພໍແລ້ວນ້ອງຫຼ້າເນາະ. ຜູກແຂນຊື່ກໍໄດ້ເນາະ ແລ້ວແຕ່ເພິ່ນຜູ້ຊື້ນັ້ນເນາະ. ທາງບ່າວເຜິ້ງກໍຊິເອົາໄປ 40,000 ກີບເນາະ. ເອົາ ພີ່ນ້ອງ ເຮົາເຖິງເວລາທີມງານຂອງເຮົາໄດ້ເຄື່ອນທັບເຂົ້າໄປຜູກຄໍຕໍ່ແຂນ ທາງບ່າວເຜິ້ງກໍແບ່ງພີ່ໃຫ້ນ້ອງເພິ່ນ 40,000 ກີບພີ່ນ້ອງເນາະ ຕາມແຮງເຮົາມີພີ່ນ້ອງເນາະ. ໄປຫຍິບຈັບກ້ອງໃຫ້ທາງທີມງານເຮົາກ່ອນພີ່ນ້ອງເນາະ. ຄໍຫັກແລ້ວ ຈັກເງິນ ຄໍຫັກແລ້ວ. ຄໍຫັກ ທາງບຸນສະລາວັນ ຍັງ ມືກົດ ມີແຕ່ກົດເດ້. ໃສ່ມີແຕ່ຄົນ ໃສ່ເອົາ ໃສ່ ມີກົດເລີຍນະ ຂໍໂທດຂໍອະໄພນະ. ເລີຍ ເຫັນບໍ່ ເຫັນບໍ່ ເຫັນລຸງບໍ່? ໃສ່ມັນ ໃສ່ມັນບ່ອນໃດ ບ່ອນກໍ ນີ້ກໍເປັນຈົບງາມ ປີໃໝ່ ການໃສ່ແວ່ນຕາດຳ. ເອົາ ມາຮອດມື້ນີ້ເນາະ ຄິດໃນຝັນວ່າເພິ່ນນອນໄດ້ເຮັດຫຼັງໃຫຍ່ທີ່ບໍ່? ຍິ້ມໄປເລື້ອຍເນາະ. ເອົາຊະເນາະ ດຽວເຮົາຊິຜູກທັງຜູກຄໍກ່ອນແລ້ວກັນພີ່ນ້ອງເນາະ. ເນາະ ບຸນສັນວັນດີ ເຮືອນໃໝ່ໃສ່ຫຍ້າເຕັມຕົວເດີເນາະ. ເຈົ້າເປັນຫົວໜ້າຄອບຄົວເນາະ ລູກເຕົ້າເນາະ ເຮືອນຊາດເນາະ. ແຕ່ງມາກະພີ່ນ້ອງເນາະ ລວມທັງສຳລັບເຄື່ອງນ້ຳພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ສົງສານເນາະ ເນາະ ຮັກສາເອົາເດີເນາະ ແມ່ນ ບັດນີ້ກໍມື້ຈົບມື້ງາມແລ້ວພໍ່ເນາະ ເປັນວ່າຄອບຄົວເບິ່ງໄວ້ແລ້ວ ບາດນີ້ມັນຊິປ່ຽນຄ່ອຍເນາະ ເອົາບາດນີ້ ເອົາແລ້ວເນາະ. ປະໄວ້ມັນກໍຊິງາມກັນນີ້ພີ່ນ້ອງເອີຍ. ມາ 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 ເບິ່ງກ່ອນ ເອົາໃຫ້ຕົງນີ້ ໃຫ້ພື້ນທີ່ ນ້ອງນ້ຳເດີ ເຫັນບໍ່? ເຫັນບໍ່? ເຫັນເນາະ ໃຕ້ພາກຫຼັງເນາະ ໃຕ້ພາກໜ້າ ນ້ອງນ້ຳເພິ່ນງາມເນາະ ໃຫ້ມີແຕ່ສິ່ງດີເຂົ້າມາໃນຊີວິດເດີເນາະ ຂຶ້ນເຮືອນໃໝ່ໃສ່ຫຍ້າເຕັມກະນອນຫຼັບຝັນດີພີ່ນ້ອງເນາະ. ຫາຄູ່ຫາຄອງໃນວັນຂ້າງໜ້າກໍໃຫ້ພົບພໍ້ແຕ່ຄົນດີໆເດີ. ເອົາເລີຍ ເຊັກເລືອດ ເຮັດຄືແມ່ ຄືແມ່ມາ ທາງ ຜູກແຂນໃຫ້ແນ່ມາ. ເອົາ ອ້າຍຄົນນີ້ ອ້າຍຄົນນີ້ດີກວ່າເກົ່າເດີເນາະ. ເອົາ ພໍດີລຸງໜວດກໍຍັງມີເງິນ. ໂອ້ ມີເຊີໄພອີກບໍ່ທາງລຸງໜວດນີ້ເນາະ? ໂອ້ ອັນນີ້ເງິນສ່ວນທີ່ເຫຼືອທີ່ວ່າທາງລຸງໜວດໄປຊື້ເຂົ້າຊື້ຂອງເນາະ ຈຳນວນ 10,000 ບາດເນາະ ເປັນສົມມຸດວ່າເຫຼືອຢູ່ 600,000 ເນາະ ໂອເຄ ທາງນອກເພິ່ນໄດ້ 300,000 ອັນນີ້ກໍຊິມອບໃຫ້ທາງນ້ອງເພິ່ນເນາະ ເພິ່ນຊື້ຫຍັງກໍໄດ້ເພິ່ນເນາະ. ອັນນີ້ເປັນເງິນທີ່ວ່າທາງພໍ່ອຸດົມມາຊ່ອຍຊື້ເຂົ້າຂອງແນວຢູ່ແນວກິນທີ່ວ່າກຳລັງເຮັດຕອນນີ້ແຫຼະເນາະ ໃຫ້ນ້ອງທີ່ວ່າຈຳນວນ 10,000 ບາດ ແລ້ວທີນີ້ຊື້ຫັ້ນຊື້ນີ້ເບິດຮຽບຮ້ອຍ ເຫຼືອເງິນຢູ່ 300,000 ຫຼື 600,000 ເນາະ ແລ້ວທີນີ້ຜູກແຂນເຈົ້າມີເງິນເປັນດົມເນາະ ກໍເລີຍເຫຼືອຢູ່ 300,000 ທີນີ້ໃຫ້ເຈົ້າໄປຊື້ບັດເຕີມເງິນກໍໄດ້ ຊື້ຫຍັງກໍໄດ້ເຈົ້າເນາະ. ເອົາເນາະ ພີ່ນ້ອງ ກະຄືຊິເບິດແລ້ວເນາະ ບາດນີ້ໃຫ້ທາງບ່າວຈັນເພິ່ນຕໍ່ເວົ້າ ເວົ້າຫຼາຍນີ້ ລຸງໜວດນີ້ເວົ້າຫຼາຍແຮງເນາະ. ເອົາຊະພີ່ນ້ອງ ມັນຊິຍາວພີ່ນ້ອງເນາະ ຮ້ອນພີ່ນ້ອງເນາະ. ຮ້ອນຂະໜາດເລີຍເນາະ. ມາ ບາດນີ້ ທາງບ່າວເຜິ້ງກ່ອນບໍ່ ຫຼືວ່າໃຜ? ໃຫ້ທາງເຈົ້າເຂົ້າກ່ອນເລີຍລູກ. ມາເບິ່ງ ເອົາເບິ່ງມຸມຢູ່ຫັ້ນເນາະ ເຫັນນ້ອງເພິ່ນຢູ່ບໍ່ພີ່ນ້ອງເອີຍເນາະ. ພໍ່ເຂົ້າມາໃກ້ໆແດ່ເນາະ. ປົກກະຕິນີ້ກໍແມ່ນັ່ງຮຽງພໍ່ພຸ້ນລະວ່າເນາະ ພີ່ນ້ອງເນາະ. ອັນນີ້ເພາະວ່າມານັ່ງຂ້າງນັ້ນນະ ລູກສາວໄວ້ຢູ່ເນາະ. ໂອ້ຍ ໄດ້ຊິໄດ້ຂາຍອອກຈັກເທື່ອຊັ້ນນີ້ພີ່ນ້ອງ. ມື້ສັນມັນດີ ມື້ຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ. ຂໍໃຫ້ປັກຊຸ່ມຊຸ່ມເຢັນເດີເນາະ ນອນຫຼັບຝັນດີ ນອນດີຝັນມ່ວນເນາະ ໃຫ້ລ່ຳໃຫ້ລວຍເນາະ ໃຫ້ຄ້າຂາຍງານມື້ຫຍັງກະໃຫ້ຈະເລີນຮຸ່ງເຮືອງໄປໜ້າເນາະ. ຂໍໃຫ້ຄົນຮັກກະ ຊຸມື້ລາວກະຊິມີຢູ່ແຫຼະພີ່ນ້ອງເອີຍເນາະ ແຕ່ວ່າຂໍໃຫ້ພໍ່ມັນດີນຳກັນເດີເນາະ. ເນາະ ພໍ່ນ້ອງນ້ຳ ພໍ່ນ້ອງນ້ຳເນາະ ຢາກໄດ້ລູກເຂີຍແບບໃດພໍ່ນ້ອງນ້ຳ? ເອົາແບບໃດ? ສູງໃຫຍ່ດຳ ກໍຫຍອກເດີເນາະ ເດີເນາະ. ມາຜູກໃຫ້ແມ່ບາດນີ້ ມາກັບໃຜ? ເດີ ເຂົ້າມາຊ່ວຍໆນີ້ກະມີຫຍອກມີຫົວແດ່ເນາະ ບໍ່ໃຫ້ບໍ່ຮ້າຍບໍ່ຄຽດກັນເດີ ຮັກແພງກັນເດີເນາະ. ສຳລັບຄອບຄົວ ແພງກັນເດີ ພໍ່ແມ່ກັນເດີ ຄອບຄົວໃຫຍ່ຊ້ຳພີ່ນ້ອງເນາະ. ຢູ່ດີມີແຮງ ແລ້ວດຽວອັນຜູ້ແພງກໍຖາມເພິ່ນກ່ອນເນາະ. ໂອ້ຍ ຊຸດແມ່ເຈົ້າບໍ່ ເອົາໄປ ຂອບໃຈຫຼາຍໆເດີເນາະ. ເອົາ ສຳລັບເຮືອນຊານຫຼັງນີ້ພີ່ນ້ອງເນາະ ກໍເປັນຂອງທາງບ່າວຈັນນີ້ຊິມີເພິ່ນສົມທົບສະເພາະໂຕທີ່ມຸງຮົ່ມເຢັນໃຫ້ເຮົາເນາະ. ຫຼັງຄາພີ່ນ້ອງ ບ່າວຈັນຮັບຜິດຊອບເນາະ ແຕ່ວ່າແມ່ເພິ່ນບໍ່ປະສົງອອກນາມເດີເນາະ. ແມ່ເພິ່ນບອກວ່າໃຫ້ບອກແຕ່ແມ່ໃຈດີກໍພໍ ເພິ່ນວ່າເນາະ ຢູ່ລັດໂອໄຮໂອ ເມືອງໂຄລັມບັສ ພີ່ນ້ອງເອີຍເນາະ. ກໍຝາກຂອບອົກຂອບໃຈແມ່ເພິ່ນອີກຮອບໜຶ່ງແດ່ເນາະ ພາກັນຍົກມືຂຶ້ນເດີ. ພວກອ້າຍເຂົ້າມາຫຼາຍຄົນໄປຊີ້ກະໄດ້ຄວາມຮູ້ຫຍັງແດ່ເນາະ ແບບວ່າຢາກຖາມໜ້ອຍໜຶ່ງ ໄດ້ຄວາມຮູ້ຫຍັງແດ່ ແບບວ່າການໃຊ້ຊີວິດຄືຫຍັງນີ້ນະເນາະ ມີຫຼາຍຢ່າງຢູ່ບໍ່? ບໍ່ວ່າຊິການເຮັດ ການຢູ່ການກິນເນາະ ການພົບປະໜ້າຕາຄົນເນາະ ກ້າເວົ້າກ້າຈາຂຶ້ນ. ເມື່ອກ່ອນນ້ອງເພິ່ນບໍ່ເວົ້າເລີຍພີ່ນ້ອງເອີຍເນາະ ເວົ້າແຕ່ຄ່ອຍ ບາດທີນີ້ເວົ້າເກັ່ງເນາະ ບາດນີ້ເນາະ ງາມ ງາມ ງາມເນາະ ພັກຜ່ອນກໍງາມ ພີ່ນ້ອງເອີຍ ເປັນຜັກໄປດອກຈຳປາເນາະ ດອກປະຈຳຊາດບ້ານເຮົາ ພີ່ນ້ອງເອີຍເນາະ ງາມເດີເນາະ ອໍເດີ. ອັນນີ້ເອົາໄວ້ຫ້ອງໃຜນີ້ເນາະ ມື້ແລງນີ້ ໄວ້ເທິງຫ້ອງກ່ອນບໍ່ ເທິງນີ້ກ່ອນເນາະ ສາມມື້ຈັ່ງມ້າງເນາະ. ເອົາ ພີ່ນ້ອງ ໃຫ້ເພິ່ນພາກັນຫຼັບກັນນອນ ວ່າຝັນດີແລ້ວຊິມາຖາມເອົາເລກເດີ ບັດນີ້ເດີເນາະ ພໍໄດ້ຖືກເລກ ພໍໄດ້ມາຊ່ອຍອີກເນາະ. ຄັນຖືກເລກຖືກຫວຍແລ້ວຊິ ເນາະ ເອົາ ພີ່ນ້ອງເອີຍເນາະ ກໍບໍ່ຢາກໃຫ້ຂອບຄຸນທາງພໍ່ຈັນເນາະ ພີ່ນ້ອງເອີຍເນາະ ເປັນຜູ້ແລກ ຂອບຄຸນເບິດທຸກຜູ້ທຸກຄົນ ທີ່ຊັບພອດ ແລະ ຕິດຕາມພວກເຮົາຕະຫຼອດມາເນາະ ກໍຕ້ອງຂໍຂອບອົກຂອບໃຈທາງພຸ້ນ ແລະ ມອບຜົນສຳເລັດນີ້ໃຫ້ເບິດສູ່ຜູ້ສູ່ຄົນເນາະ. ເອົາ ມື້ນີ້ໄປກ່ອນເດີ ຫຼາຍຄົນຍັງລໍຄິວຢູ່ ພີ່ນ້ອງເອີຍ ສະບາຍດີເນາະ. ໄປໆ ເນາະ ພີ່ນ້ອງເນາະ ເວົ້າໜ້ອຍໆ ຊິເວົ້າຍາວໆ ແດ່ ພີ່ນ້ອງເອີຍເນາະ ຕິດລົມແດ່ໜ້ອຍໜຶ່ງ ທາງບໍ່ຈັນກໍໄດ້. ໃສ່ບໍ່ເພິ່ງມາ ຊຸດຊິ້ນທີ່ລະ ໄປ ເຮົາບັດນີ້ ເຄີຍຫຼ້າເພິ່ນມານຳຫຼັງກະມາຢູ່ໄດ໋ ພີ່ນ້ອງເອີຍ ລາວກະໄດ້. ໂອ້ຍ ຈ້ຳຄັກແທ້ເນາະ ລາວເຮັດຄັກເດ້. ເວົ້າເພິ່ງເພິ່ນກໍໄດ້ ໝໍສູດຍັງອາຍເດ້ເບິ່ງເນາະ. ເກີດຄວາມຄາດໝາຍ. ເກີນຄວາມຄາດໝາຍເນາະ ວ່າເຮືອນຫຼັງໃຫຍ່ຫຼັງງາມ ຫຼັງແລກໃນບ້ານກໍວ່າແມ່ນເນາະ. ເອົາໃຫ້ເພິ່ນ ນ້ອງເພິ່ນຜູກແຂນໃຫ້ກ່ອນເນາະ. ນ້ອງເພິ່ນກໍຈັກຊິຫາຄຳໃດມາຕອບແທນລາວວ່າເນາະ ມີແຕ່ຄຳຂອບໃຈນີ້ແຫຼະ ພີ່ນ້ອງເອີຍເນາະ. ຄຳສັ້ນໆ ແຕ່ມີຄວາມໝາຍ. ເຮັດຈັ່ງໃດຊະ? ເອົາ ໄປເນາະ ມາເດີ ບັດນີ້ເນາະ ມາເດີ ມາເດີເນາະ ຍັງຢູ່ໃນເດີ ໄປກັນເດີນ້ອງນ້ຳເດີເນາະ. ໂດຍ ໂດຍ ໂດຍເນາະ ມື້ນີ້ກໍຊິເດີນທາງກັບແລ້ວ ພີ່ນ້ອງເອີຍເນາະ. ເຫັນຄວາມສຳເລັດຂອງນ້ອງນ້ຳ ກໍທີມງານກໍດີອົກດີໃຈນຳ ພີ່ນ້ອງເນາະ. ສອງຄິວ ສາມຄິວ ພີ່ນ້ອງ. ຮ້ອນຂະໜາດ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ມາສະແດງຄວາມຍິນດີນຳນ້ອງນ້ຳເຮືອນງາມເພິ່ນ ພີ່ນ້ອງເອີຍເນາະ. ທາງເຮົາກໍຊິຂໍຕົວລາກ່ອນ ພີ່ນ້ອງເອີຍເນາະ ໄປທາງອື່ນຕໍ່ກ່ອນ ພີ່ນ້ອງເນາະ. ໄປເບິ່ງເສີບໆ ເບິ່ງໂຄງສ້າງອີກບາດນີ້ ພີ່ນ້ອງເອີຍເນາະ. ເບິ່ງກັນຍາວໆເລີຍເນາະ ສຳລັບມື້ນີ້ ພີ່ນ້ອງເອີຍເນາະ. ສຳລັບຄລິບນີ້ລາແລ້ວ ພີ່ນ້ອງເນາະ.